ວັນທີ 8 ມັງກອນ 2026 ຫ້ອງອົບຮົມວິທະຍາຄານພະລາທິການກອງທັບ ໄດ້ສະຫຼຸບການເຄື່ອນໄຫວວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງສະຫາຍພັນເອກ ປະລິນຍາເອກ ປະໂຍທອນ ແກ້ວວິສິດ ຮອງອຳນວຍການ ຫົວໜ້າຫ້ອງອົບຮົມວິທະຍາຄານພະລາທິການກອງທັບ, ມີຄະນະພັກຄະນະບັນຊາ, ພະນັກງານ, ຄູອາຈານ, ນັກຮົບທົ່ວຫ້ອງອົບຮົມເຂົ້າຮ່ວມ. ສະຫາຍພັນໂທ ເພັດສຸນີ ຜາທອງ ຫົວໜ້າພະແນກບໍລິຫານຫ້ອງອົບຮົມວິທະຍາຄານພະລາທິການກອງທັບ ໄດ້ຜ່ານບົດສະຫຼຸບທັງສອງພາກ, ຍົກໃຫ້ເຫັນຜົນງານດ້ານຕັ້ງໜ້າ ແລະ ບາງບັນຫາທີ່ຕ້ອງໄດ້ປັບປຸງແກ້ໄຂໃນໄລຍະ 1 ປີຜ່ານມາ. ຫ້ອງອົບຮົມໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ດ້ວຍການຈັດຕັ້ງປະຕິບັດຜັນຂະຫຍາຍມະຕິຄຳສັ່ງຕ່າງໆຂອງພັກ, ລັດ, ລະບຽບການຂອງກອງທັບ ດ້ວຍຫຼາຍຮູບການ ເພື່ອເຮັດໃຫ້ສະມາຊິກພັກ, ພະນັກງານນັກຮົບໄດ້ຮັບຮູ້ເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດຢ່າງຖືກຕ້ອງ, ເຮັດໃຫ້ກົມກອງມີຄວາມສະຫງົບໂດຍພື້ນຖານ, ເອົາໃຈໃສ່ລົງເລິກໃກ້ຊິດຕິດແທດການເຄື່ອນໄຫວໃນທຸກຂົງເຂດໜ້າທີ່ວຽກງານປິ່ນອ້ອມດ້ານຕ່າງໆ. ຈາກຜົນງານທີ່ກ່າວມານັ້ນ, ສາມາດໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຫົກໜ່ວຍ, ສອງສະໄໝຕິດຕໍ່ກັນໜຶ່ງໜ່ວຍ, ຫ້າສະໄໝຕິດຕໍ່ກັນສີ່ໜ່ວຍ ແລະ ນຳສະເໜີໃໝ່ໜຶ່ງໜ່ວຍ, ໄດ້ຮັບຍ້ອງຍໍຄູດີເດັ່ນ 75 ສະຫາຍ, ໃນນີ້ຄູດີເດັ່ນປະເພດ 1 14 ສະຫາຍ, ປະເພດ 2 29 ສະຫາຍ, ປະເພດ 3 32 ສະຫາຍ, ຂະຫຍາຍມະຫາຊົນເຂົ້າພັກສຳຮອງສອງສະຫາຍ. ວຽກງານເພີ່ມພູນຜະລິດຜົນແກ້ໄຂຊີວິດການເປັນຢູ່, ຄະນະພັກຄະນະບັນຊາທຸກຂັ້ນ ໄດ້ກະຕຸກຊຸກຍູ້ປຸກລະດົມໃຫ້ທຸກພາກສ່ວນ, ພະນັກງານ, ຄູອາຈານ ເພີ່ມທະວີນ້ຳໃຈດຸໝັ່ນ, ປູກຝັງລ້ຽງສັດຕາມເງື່ອນໄຂທ່າແຮງຂອງກົມກອງ. ໃນກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນໃສ່ບົດສະຫຼຸບທັງສອງພາກ ເພື່ອໃຫ້ມີເນື້ອໃນສົມບູນຂຶ້ນຕື່ມ. ໂອກາດດັ່ງກ່າວ, ສະຫາຍປະທານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດທີ່ບັນດາສະຫາຍຍາດມາໄດ້ໃນ 1 ປີຜ່ານມາ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາ ສືບຕໍ່ຍົກສູງວຽກງານການເມືອງນຳພາແນວຄິດໃຫ້ພະນັກງານນັກຮົບ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຕັ້ງໜ້າປະຕິບັດທຸກຂໍ້ກຳນົດກົດລະບຽບທີ່ຂັ້ນເທິງວາງອອກຢ່າງເຂັ້ມງວດ, ເປັນເຈົ້າການປະກອບສ່ວນເຂົ້າທຸກຂົງເຂດວຽກງານ, ຕະຫຼອດຮອດວຽກງານຂະບວນການຕ່າງໆ, ສຸມກຳລັງແຮງກາຍ, ສະຕິປັນຍາ, ປະກອບສ່ວນພັດທະນາກົມກອງໃຫ້ນັບມື້ເຂັ້ມແຂງໜັກແໜ້ນ ແລະ ທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ.